ພາກພູມໃຈ, ລາວຕິດທັອບ 26 ສຸດຍອດສະຖານທີ່ທ່ອງທ່ຽວລາຄາຖືກທີ່ຄວນໄປທ່ຽວໃນປີ 2026. ເຮົາຄວນດີໃຈບໍ່ ຫຼືວ່າແນວໃດ ທີ່ວ່າລາວເຮົາເປັນປະເທດທີ່ມີການທ່ອງທ່ຽວທີ່ຄ່າໃຊ້ຈ່າຍຖືກທີ່ສຸດ? ຜ່ານມານີ້ກໍຄືວ່າກໍໄດ້ຈັດອັນດັບຢູ່ໃນອັນດັບໜຶ່ງພຸ້ນນະ ກ່ຽວກັບເລື່ອງລາຄາຖືກ. ຖາມວ່າຄວນດີໃຈບໍ່? ໃນນາມສ່ວນຕົວຄິດວ່າຄວນດີໃຈ. ເຖິງແມ່ນວ່າເງິນເຮົາອາດຈະແບບວ່າອ່ອນຄ່າ ຖ້າຫາກປຽບທຽບໃສ່ເງິນຕາຕ່າງປະເທດບ່ອນອື່ນ, ແຕ່ວ່າເວົ້າເລື່ອງການໃຊ້ຈ່າຍໃນການທ່ອງທ່ຽວ ບໍ່ວ່າຈະເປັນທີ່ພັກ, ການໄປການມາ, ອາຫານການກິນ ນີ້ບ້ານເຮົາຖືວ່າຈັດຢູ່ໃນອັນດັບທີ່ທັອບໆຂອງໂລກ ທີ່ເປັນປະເທດທີ່ໜ້າທ່ອງທ່ຽວ ແລະກະເປັນປະເທດທີ່ມີອາຫານ, ຄ່າໃຊ້ຈ່າຍຫຍັງຕ່າງໆທີ່ຖືກ. ສະນັ້ນມັນກໍຈະເຮັດໃຫ້ນັກທ່ອງທ່ຽວນີ້ ຜູ້ທີ່ວ່າມີລາຍຈ່າຍທີ່ມີຈຳນວນຈຳກັດ ສາມາດຕັດສິນໃຈເດີນທາງມາທ່ອງທ່ຽວຢູ່ບ້ານເຮົາ. ຄືນີ້ນະເຈົ້າທ່ານຜູ້ຊົມ, ວາລະສານ Indie Traveler ກໍໄດ້ຈັດອັນດັບ 26 Amazing Cheap Place You Should Travel in 2026 ເນາະ ຫຼືວ່າປີ 2026 ທີ່ຈະມາເຖິງນີ້, ໂດຍທີ່ເພິ່ນໄດ້ອ້າງອີງກ່ຽວກັບເລື່ອງການມາທ່ອງທ່ຽວຢູ່ລາວ, ໂດຍສະເພາະແມ່ນອາຫານການກິນ, ທີ່ພັກ, ລາຄາ, ການໄປການມາ, ທຸກຢ່າງວ່າຊັ້ນຊະນະ, ຖືວ່າເປັນປະເທດທີ່ມີຄ່າໃຊ້ຈ່າຍທີ່ຄ່ອນຂ້າງຖືກ. ລາວຖືວ່າໄດ້ຄວ້າອັນດັບຈຸດໝາຍປາຍທາງທີ່ຖືກທີ່ສຸດ. ນັກທ່ອງທ່ຽວຫຼາຍຄົນໃຫ້ຄວາມສົນໃຈບ່ອນທ່ອງທ່ຽວທີ່ມີຄວາມງາມ, ຊ້ຳບໍ່ພໍແມ່ນລາຄາຖືກອີກ ແລະ ສົມເຫດສົມຜົນ ສຳລັບຜູ້ທີ່ກຳລັງຊອກຫາຈຸດໝາຍປາຍທາງທີ່ບໍ່ຕ້ອງເສຍເງິນຫຼາຍ. ໂດຍວາລະສານທ່ອງທ່ຽວສາກົນຊື່ດັງ Indie Traveler ກໍໄດ້ຈັດໃຫ້ປະເທດລາວເຂົ້າໃນບັນຊີລາຍຊື່ Top Cheap Place to Travel 2026 ເນາະ ຫຼືວ່າປີ 2026 ຫຼື ຈຸດໝາຍປາຍທາງທີ່ຖືກທີ່ສຸດໃນການທ່ອງທ່ຽວສຳລັບປີ 2026 ນັ້ນເອງເຈົ້າ. ຕາມການສຶກສາຂອງທາງວາລະສານດັ່ງກ່າວນີ້, ລາວແມ່ນວ່າຈັດໃຫ້ເປັນປະເທດທີ່ມີຄ່າໃຊ້ຈ່າຍໃນການທ່ອງທ່ຽວຢູ່ທີ່ປະມານ 17 ຫາ 25 US ໂດລາຕໍ່ມື້ ສຳລັບນັກທ່ອງທ່ຽວແບບປະຢັດ ແລະ ອີກ 35 ຫາ 45 US ໂດລາ ຫຼືວ່າເງິນໂດລາຕໍ່ມື້ ສຳລັບນັກທ່ອງທ່ຽວທີ່ມີລາຍໄດ້ຢູ່ລະດັບກາງ. ສ່ວນວ່າລາຄານີ້ສາມາດຄວບຄຸມໄດ້ທັງທີ່ພັກ, ອາຫານການກິນ ແລະ ການເດີນທາງພາຍໃນປະເທດ, ຖືວ່າຖືກສຸດໆໃນພາກພື້ນອາຊີຕາເວັນອອກສຽງໃຕ້ ຫຼືວ່າ Southeast Asia ຂອງພວກເຮົາ. ແຕ່ສຳລັບວາລະສານ Indie Traveler ເປັນປະເພດວາລະສານແພລດຟອມທ່ອງທ່ຽວອອນລາຍ ທີ່ວ່າມີຊື່ສຽງລະດັບສາກົນ ທີ່ສ້າງຕັ້ງຂຶ້ນເພື່ອຊ່ວຍເຫຼືອນັກທ່ອງທ່ຽວແບບປະຢັດຄ່າໃຊ້ຈ່າຍ ແລະ ຜູ້ທີ່ມັກການເດີນທາງແບບອິດສະຫຼະ ດ້ວຍປະສົບການຫຼາຍກວ່າທົດສະຕະວັດໃນການສຳຫຼວດໂລກ. ໂດຍທາງວາລະສານແຫ່ງນີ້ກໍສະໜອງຄູ່ມືການທ່ອງທ່ຽວທີ່ລະອຽດ, ລວມຄຳແນະນຳງົບປະມານ ແລະ ບົດຄວາມທ່ອງທ່ຽວທີ່ນຳສະເໜີປະສົບການທີ່ແທ້ຈິງ ຈາກການເດີນທາງໃນພາກພື້ນທີ່ແທ້ຈິງ. ເປັນຫຍັງລາວເຮົາຈຶ່ງໂດດເດັ່ນແທ້? ສິ່ງທີ່ເຮັດໃຫ້ລາວເຮົາພິເສດໃນບັນຊີລາຍຊື່ນີ້ ບໍ່ແມ່ນພຽງແຕ່ວ່າລາຄາທີ່ຖືກເທົ່ານັ້ນເຈົ້າ. ລາວຖືກຈັດເປັນຈຸດໝາຍປາຍທາງທາງດ້ານວັດທະນະທຳ ແລະ ການຜະຈົນໄພທີ່ຍອດຢ້ຽມອີກຕ່າງຫາກ, ດ້ວຍປະສົບການທີ່ບໍ່ມີໃຜສາມາດມາທຽບໄດ້ ເຊັ່ນວ່າ ການນອນເທິງເຮືອນຕົ້ນໄມ້ ແລະ ການຍ່າງທາງອາກາດ ທີ່ເຕັມໄປດ້ວຍພູຜາປ່າດົງປ່າໄມ້ ຫຼືວ່າ Gibbon Experience ແລະກະການຊົມນ້ຳຕົກທີ່ສວຍງາມໃນພູພຽງບໍລິເວນທາງເຂດປາກຊ່ອງ ບໍລິເວນທາງແຂວງຈຳປາສັກ ແລະ ຫຼວງພະບາງ ເມືອງມໍລະດົກໂລກຂອງອົງການຢູເນສໂກພ້ອມ. ນອກຈາກນັ້ນ, ທີ່ພັກພາຍນອກຫຼວງພະບາງສ່ວນຫຼາຍແມ່ນວ່າຖືກຫຼາຍ, ສາມາດຫາຫ້ອງສ່ວນຕົວໄດ້ຕ່ຳກວ່າ 10 ໂດລາຕໍ່ຄືນ, ໃນຂະນະທີ່ອາຫານທ້ອງຖິ່ນແຊບໆແມ່ນຖືກຫຼາຍ. ຂ່າວດີສຳລັບຄົນລາວເຮົາ, ການຈັດອັນດັບຈາກວາລະສານສາກົນທີ່ມີຊື່ສຽງນີ້ ເປັນການຢືນຢັນເຖິງຄວາມພະຍາຍາມຂອງພາກສ່ວນທ່ອງທ່ຽວລາວ ທີ່ຮັກສາຄວາມງາມຂອງທຳມະຊາດ ແລະ ວັດທະນະທຳດັ້ງເດີມ ແລະ ສະໜອງບໍລິການທີ່ມີຄຸນນະພາບ ໃນລາຄາທີ່ເໝາະສົມ. ນີ້ເປັນພຽງແຕ່ຈະດຶງດູດນັກທ່ອງທ່ຽວຈາກທົ່ວໂລກ, ແຕ່ວ່າມັນຍັງຈະຊ່ວຍສົ່ງເສີມເສດຖະກິດທ້ອງຖິ່ນ ແລະ ເປີດໂອກາດໃຫ້ກັບຊາວໂລກໄດ້ມາຮູ້ຈັກກັບປະເທດລາວ ແລະ ປະຊາຊົນລາວເຮົາໃຫ້ຫຼາຍຂຶ້ນ. ສ່ວນວ່າລາຍລະອຽດຕ່າງໆ ແອດມິນຈະແປະໄວ້ທີ່ລິງໃຫ້ທ່ານຜູ້ຊົມໄດ້ເບິ່ງຕື່ມເຈົ້າ. ນອກຈາກນີ້ ກ່ຽວກັບອົງການທ່ອງທ່ຽວ ແມ່ນກໍໄດ້ມີການເພີ່ມມາດຕະການການທ່ອງທ່ຽວອາຊຽນ, ບັນດາຕົວເມືອງທ່ອງທ່ຽວ ເຊັ່ນວ່າ ຫຼວງພະບາງ, ວຽງຈັນ ແລະ ວັງວຽງ ກໍລ້ວນແຕ່ວ່າໄດ້ຮັບການຍ້ອງຍໍຊົມເຊີຍຈາກນັກທ່ອງທ່ຽວທີ່ໄດ້ເຂົ້າມາທ່ຽວຊົມ. ກົມພັດທະນາການທ່ອງທ່ຽວຈັດກອງປະຊຸມເຜີຍແຜ່ການຈັດຕັ້ງປະຕິບັດມາດຕະການການທ່ອງທ່ຽວອາຊຽນ ໃນວັນທີ 24 ທັນວາ 2025 ທີ່ຜ່ານມາ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນຄູຝຶກ ເອົາມາດຕະຖານດັ່ງກ່າວໄປໝູນໃສ່ເຂົ້າໃນຫຼັກສູດການຮຽນການສອນຂອງສະຖາບັນ ແລະ ພາກທຸລະກິດ ກໍສາມາດນຳໄປຄົ້ນຄວ້າປັບປຸງຄຸນນະພາບຂອງຜະລິດຕະພັນຂອງຕົນຕາມຄວາມເໝາະສົມ ເພື່ອເຮັດໃຫ້ຂະແໜງການທ່ອງທ່ຽວໄດ້ຮັບການປັບປຸງ ແລະ ມີມາດຕະການທີ່ດີເທື່ອລະກ້າວ. ທ່ານ ນາລາລິນ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍໄດ້ຍົກໃຫ້ເຫັນຄວາມສຳຄັນຂອງວຽກງານມາດຕະຖານການທ່ອງທ່ຽວ ຕໍ່ກັບການພັດທະນາອຸດສາຫະກຳການທ່ອງທ່ຽວ, ເຊິ່ງວ່າມາດຕະການການທ່ອງທ່ຽວແມ່ນຈະຊ່ວຍສ້າງຄວາມໝັ້ນໃຈໃຫ້ແກ່ນັກທ່ອງທ່ຽວໃນດ້ານຄວາມປອດໄພ, ຄວາມສະດວກສະບາຍ, ສ້າງຄວາມເຊື່ອໝັ້ນຕໍ່ຄຸນນະພາບຂອງຜະລິດຕະພັນ, ທັງເປັນການຊ່ວຍປົກປ້ອງສິດທິຂອງຜູ້ບໍລິໂພກ. ມາດຕະຖານການທ່ອງທ່ຽວໄດ້ຊ່ວຍຍົກສູງຄຸນນະພາບການບໍລິການ, ເນື່ອງຈາກວ່າໄດ້ກຳນົດແນວທາງການບໍລິການທີ່ຊັດເຈນ, ກຳນົດມາດຕະຖານຂອງພະນັກງານຜູ້ໃຫ້ບໍລິການ, ທັງຊ່ວຍເພີ່ມປະສົບການໃໝ່ໆໃຫ້ແກ່ນັກທ່ອງທ່ຽວ. ມາດຕະຖານການທ່ອງທ່ຽວໄດ້ສົ່ງເສີມນະໂຍບາຍການທ່ອງທ່ຽວແບບຍືນຍົງ, ຊ່ວຍປົກປັກຮັກສາຊັບພະຍາກອນທຳມະຊາດ ແລະ ວັດທະນະທຳ, ຫຼຸດຜ່ອນຜົນກະທົບທາງດ້ານລົບຕໍ່ສິ່ງແວດລ້ອມ, ທັງສົ່ງເສີມການມີສ່ວນຮ່ວມຂອງຊຸມຊົນ. ມາດຕະຖານການທ່ອງທ່ຽວຊ່ວຍກະຕຸ້ນເສດຖະກິດເພື່ອການບໍລິການມີມາດຕະຖານສູງຂຶ້ນ, ມູນຄ່າຂອງຜະລິດຕະພັນກໍເພີ່ມຂຶ້ນ, ລາຍຮັບກໍເພີ່ມຂຶ້ນ, ການລົງທຶນກໍເພີ່ມຂຶ້ນ, ການຈັດງານກໍເພີ່ມຂຶ້ນ. ມາດຕະຖານການທ່ອງທ່ຽວຊ່ວຍສ້າງຄວາມເຂັ້ມແຂງໃຫ້ແກ່ອຸດສາຫະກຳການທ່ອງທ່ຽວ, ຊ່ວຍໃຫ້ທາງ ສປປ ລາວ ສາມາດເຂົ້າຮ່ວມແຂ່ງຂັນໃນເວທີສາກົນ, ສົ່ງເສີມບົດບາດຂອງ ສປປ ລາວ ໃນສາຍຕາຂອງນັກທ່ອງທ່ຽວ. ເຊິ່ງຜ່ານມາ, ສປປ ລາວ ກໍສາມາດຮັບລາງວັນມາດຕະຖານການທ່ອງທ່ຽວອາຊຽນ, ໄດ້ຮັບການໂຫວດຈາກນັກທ່ອງທ່ຽວ ແລະ ຍົກໃຫ້ເປັນຈຸດໝາຍປາຍທາງການທ່ອງທ່ຽວທີ່ມີນັກທ່ອງທ່ຽວຕ້ອງໄປຢ້ຽມຢາມ. ນອກນັ້ນ, ບັນດາຕົວເມືອງທ່ອງທ່ຽວຫຼວງພະບາງ, ວຽງຈັນ, ວັງວຽງ ກໍລ້ວນແຕ່ວ່າໄດ້ຮັບການຍ້ອງຍໍຊົມເຊີຍຈາກນັກທ່ອງທ່ຽວທີ່ໄດ້ມາທ່ຽວຊົມ. ໃນໂອກາດນີ້, ທ່ານ ດາລານີ ພົມມະວົງສາ ກໍໄດ້ຮຽກຮ້ອງໃຫ້ທຸກພາກສ່ວນທີ່ກ່ຽວຂ້ອງສືບຕໍ່ເອົາໃຈໃສ່ ປະກອບສ່ວນຈັດຕັ້ງປະຕິບັດວຽກງານຂອງຕົນດ້ວຍຄວາມຮັບຜິດຊອບສູງ, ມີການປະສານສົມທົບກັນຢ່າງກົມກຽວລະຫວ່າງພາກລັດ ແລະ ພາກເອກະຊົນ, ພາກທຸລະກິດໃຫ້ຫຼາຍຂຶ້ນ. ບັນດາສະຖານປະກອບການຕ່າງໆທີ່ໄດ້ຮັບລາງວັນມາດຕະຖານອາຊຽນ ຈົ່ງສືບຕໍ່ເອົາໃຈໃສ່ຮັກສາມາດຕະຖານຂອງຕົນໃຫ້ໄດ້ຄຸນນະພາບດີ, ເພີ່ມທະວີການພັດທະນາ ແລະ ຍົກລະດັບຄຸນນະພາບໃຫ້ສູງຍິ່ງໆຂຶ້ນໄປເລື້ອຍໆ, ເພື່ອສ້າງຜະລິດຕະພັນທ່ອງທ່ຽວໃຫ້ຫຼາກຫຼາຍ ແລະ ເປັນເອກະລັກຂອງລາວເຮົາ. ທັງນີ້ກໍເພື່ອດຶງດູດນັກທ່ອງທ່ຽວສາກົນເຂົ້າມາທ່ຽວລາວໃຫ້ຫຼາຍຂຶ້ນ. ມາແລ້ວກໍຢາກມາອີກ. ນີ້ຖືວ່າເປັນຂໍ້ມູນ, ແຫຼ່ງຂໍ້ມູນຈາກທາງປະເທດລາວ. ເອົາລະທ່ານຜູ້ຊົມ, ສິ່ງທີ່ເຮົາເຮັດໄດ້ນັ້ນກໍຄື ຊ່ວຍກັນເປັນຫູເປັນຕາ, ລະມັດລະວັງພວກມິດສາຊີບ ແລະກະຂີ້ລັກງັດແງະປຸ້ນຈີ້ທີ່ຈະເກີດຂຶ້ນກັບນັກທ່ອງທ່ຽວ. ເຮົາຕ້ອງເປັນຫູເປັນຕາ. ນັກທ່ອງທ່ຽວມາທ່ຽວບ້ານເຮົາ ກໍຖືວ່າເພິ່ນກໍເອົາເງິນມາທ່ອງທ່ຽວ, ມາສຳຜັດປະສົບການດີໆຢູ່ບ້ານເຮົາ. ສະນັ້ນເຮົາຕ້ອງຮັກເພິ່ນ, ນັບຖືເພິ່ນ, ຄ້າຍໆຄືກັນກັບເພິ່ນເປັນຍາດຕິພີ່ນ້ອງຂອງເຮົານັ້ນເອງ. ຊ່ວຍເຫຼືອເພິ່ນໃນຍາມທີ່ເຮົາເຫັນວ່າເຮົາສາມາດຊ່ວຍເຫຼືອໄດ້ ສ່ຳຄວາມເໝາະສົມເນາະເຈົ້າ, ໂດຍສະເພາະແມ່ນສິ່ງໃດທີ່ມັນດີຫັ້ນນະເຈົ້າ. ທ່ານຜູ້ຊົມ, ຂອບໃຈທີ່ຕິດຕາມຮັບຊົມ. ຢ່າລືມກົດໄລ, ກົດແຊ, ກົດ Subscribe. ສະບາຍດີເຈົ້າ.